ລະວັງມັນລື່ນເດີ. ພີ່ນ້ອງເອີຍເນາະ ໂອ້ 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 ໂອ້ຍ ພີ່ນ້ອງເອີຍ ໂອ້. ເອົາ ພີ່ນ້ອງເອີຍເນາະ ມາແຕ່ໃສອີກບາດນີ້ ປາໂທ້ ປຽກເປຍເບິດເລີຍເນາະ ລົດກໍມີແຕ່ຂີ້ຕົມ ໂພດໂພ ໂອ້ໂທ້ ເປັນຫຍັງຄືມຸດຂີ້ຕົມພິລຶກແທ້ອັນນີ້ ພີ່ນ້ອງເອີຍນະ. ໂອ້ ລົດລົ້ມ ລົ້ມລົດ ລົ້ມລົດ ພີ່ນ້ອງເອີຍເນາະ ເພິ່ນເວົ້າ ເພິ່ນຊິເວົ້າກັບກັນ. ປາ ແມ່ນຕິເຈົ້າລົ້ມນີ້ນະ ລົ້ມບ່ອນໃດນ້ອງ? ອໍ ມີແຕ່ຂີ້ຕົມເບິດເລີຍເນາະ. ອໍ ພີ່ນ້ອງເອີຍ ນ້ອງຫົວ ຈັກເພິ່ນຢືມລົດໃຜຂີ່ນີ້ນະ ລົດອັນນັ້ນເບິດເລີຍ ມີແຕ່ຂີ້ຕົມ ພີ່ນ້ອງເອີຍເນາະ. ປາ ໂອ້ ຂີ້ຕົມເຕັມເບິດເລີຍເນາະ ພີ່. ເອົ້າ ອັນນີ້ມັນອອກແຕ່ເກົ່າບໍ່ອັນນີ້? ມັນອອກແຕ່ເກົ່ານະອັນນີ້. ຫຼືວ່າເຈົ້າເຮັດລົ້ມເມື່ອກີ້ນີ້? ທີ່ແມ່ລາວຍັງບໍ່ທັນມາ. ຍັງ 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 ຍັງບໍ່ໄດ້ມາ. ລາວໄປຮູດເຂົ້ານະ. ໂດຍ. ໂອ້ ໄປສົ່ງລົດລຸງກ່ອນ. ອໍ ລົດລຸງຈັ່ງນະ ອັນນີ້ຄັນນີ້ບໍ່? ເອົາ ໃຫ້ເພິ່ນໄປສົ່ງລົດກ່ອນຊະ ພີ່ນ້ອງເອີຍເນາະ. ດີແຕ່ລົ້ມບໍ່ແຮງເນາະ ລົ້ມບໍ່ໄດ້ແຮງຫວາ. ໂອ້ຍ ພີ່ນ້ອງເອີຍເນາະ ລະວັງມັນລື່ນເດີ. ພີ່ນ້ອງເອີຍເນາະ ໂອ້ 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 ໂອ້ຍ ພີ່ນ້ອງເອີຍ ໂອ້. ພີ່ນ້ອງເອີຍເນາະ ອັນນີ້ເປັນຫຍັງເດ້ ອັນນີ້ ພີ່ນ້ອງເອີຍເນາະ ຫວາຍບໍ່? ໜ້າຊິເປັນຫວາຍແຫຼະເນາະ. ອໍ ຫວາຍເບິດບໍ່ເນາະ ພີ່ນ້ອງເອີຍເນາະ. ໜ້າຊິຫວາຍກັບໜໍ່ໄມ້ບໍ່? ຫວາຍສົດໆເລີຍເນາະ. ເພິ່ນຕັດມາ ພີ່ນ້ອງເອີຍ ທາງໜອງຫົວ. ເພິ່ນໄປເອົາຢູ່ໃສເດ້ນີ້ເນາະ ປຽກເປຍ ພີ່ນ້ອງ ຝົນຕົກ. ໂອ້ ທາງເຂົ້າບ້ານເພິ່ນກະສຸດໆເລີຍເນາະ. ໃນບ່ອນນີ້ກໍຍັງບໍ່ແຫ້ງເລີຍ ຍັງປຽກຄືເກົ່າຢູ່ ພີ່ນ້ອງເອີຍ. ອໍ ພາຍຸເຂົ້າ ຫາກບໍ່ແຮງດອກ ຕົກແບບລິນໆ ຕອນເຊົ້າ ເພາະວ່າແດດປ່ຽງໆເນາະ ສວຍມາພັດອັນນັ້ນ ພີ່ນ້ອງເນາະ. ຝົນຕົກໃນສະພາບລົດຂ້ອຍກໍໄດ້ ເມື່ອກີ້ນີ້ກໍປ່ຽນໄສ້ໄປແລ້ວ ໄສ້ໃນ ພີ່ນ້ອງເອີຍເນາະ. ໂອ້ ສະພາບມັນເນາະ ຖືວ່າສຸດໆແລ້ວ. ໃຫ້ມັນບັນຍາຍເອົາເອງ ພີ່ນ້ອງເອີຍເນາະ. ນີ້ ປ່ຽນທາງນີ້ແຫຼະ ທາງໜ້ານີ້ແຫຼະເນາະ ໄສ້ປະມານເທົ່າໃດບຸ ປະມານ 50. ລຸງໂຮມກັບບ່າວບຸນບ້ານປ່າເຂົ້າມານີ້ລະ ເຂົ້າເອງ ອ້າຍກໍຫາກໍມາກີ້ນີ້. ຄືເຈົ້າຍັງບໍ່ໄດ້ມາຫວາ? ໄດ້ຍິນເອື້ອຍວ່າເຂົ້າມາ ເຂົ້າມາ. ຮະ? ເຂົາໄດ້ເຂົ້າມານະ ເຂົາໄດ້ອອກ ບໍ່ເຫັນຄົນ. ເອົ້າ ແມ່ນຕິ? ໃຜເວົ້າ? ເອື້ອຍເປັນຄົນເວົ້າ. ເອົາ ຊຸມບ່າວບຸນເຂົ້າມາແລ້ວບໍ່ເຫັນເຈົ້າ ແລ້ວກໍອອກໄປບໍ່? ໜ້າຈະແມ່ນ. ຫຼືວ່າເຂົາເຈົ້າຂຶ້ນໄປພຸ້ນບໍ່? ໜ້າຊິກັບມາໃໝ່. ເຂົາເຈົ້າບໍ່ເອົາຂອງຝາກບໍ່? ຮະ? ວ່າລຸງໂຮມບໍ່ເຂົ້າມາເອົາຂອງຝາກບໍ່? ເອົາຂອງຝາກ ດຽວອ້າຍໂທໄປຖາມເພິ່ນກໍໄດ້. ໂດຍ ບາງທີເພິ່ນອາດຊິຂຶ້ນໄປບ້ານສະກີ ຫຼືວ່າໄປ ບ່າວລາວກໍເມືອບໍ່? ບໍ່ ອ້າຍເມືອວັນຈັນພຸ້ນ. ມີຫຍັງແດ່ນີ້ນະ? ຫວາຍກັບໜໍ່ໄມ້. ຫວາຍນີ້ໄປເອົາມາແຕ່ໃສ? ໄປເຮືອນເອື້ອຍ. ນີ້ໄດ໋. ແມ່ນ ມັນໜາວ ສົງໄສຊິເປັນໄຂ້ແລ້ວຂ້ອຍ. ໂອ້ ໄປປ່ຽນເສື້ອກ່ອນກໍໄດ້ເນາະ ມັນໜາວ. ອ້າວ ພີ່ນ້ອງເນາະ ຕອນນີ້ກໍໄປປ່ຽນຊຸດມາແລ້ວເນາະ ເພິ່ນວ່າເພິ່ນໜາວແຮງ ເພິ່ນວ່າເນາະ. ໃສ່ສິ້ນເນາະ ບັດນີ້ເນາະ. ໃສ່ສິ້ນ. ພີ່ນ້ອງເອີຍເນາະ ເປັນແນວໃດພີ່ນ້ອງ ນ້ອງຫົວໃສ່ສິ້ນ? ຄືຢູ່. ຄືຢູ່ບໍ່? ຕອນເຂົ້າໂຮງຮຽນກໍຄືຊິໃສ່ດຸຢູ່ເນາະ ເພາະວ່າ ອັນນ່າ ເຂົ້າໂຮງຮຽນເດ້ ເພິ່ນບໍ່ໃຫ້ນຸ່ງໂສ້ງນຸ່ງຫຍັງເດ້ ຜູ້ຍິງເນາະ. ແຕ່ສິ້ນນີ້ດົນໆຈັ່ງໃສ່ເທື່ອໜຶ່ງບໍ່ເນາະ? ແມ່ນ. ໃສ່ແຕ່ເວລາໄປງານ ງານດອງ. ເອີ ງານດອງງານຫຍັງຊິໃສ່ສິ້ນເນາະ ຢູ່ບ້ານເຮົາເນາະ. ແມ່ນ. ມັກໃສ່ສິ້ນພີ່ນ້ອງເອີຍ. ໂອ້ ຫວາຍມີແຕ່ຍອດງາມໆເນາະ ສົດໆເລີຍນີ້ນ້ອງເນາະ. ບໍ່ມີເຊືອກຊິ. ກໍຄືເຈົ້າຫາຂອງຝາກໃຫ້ທາງບ່າວບຸນກັບລຸງເຫີມບໍ່ ຫຼືວ່າ ໂດຍ ບ່າວໄລນຳບໍ່? ໂດຍ ບ່າວໄລນຳ. ເອົ້າ ເຈົ້າເມືອມື້ນີ້ນະ? ແມ່ນ. ເອີ ບໍ່ໄດ້ຮູ້ເດ້ນີ້ນະ ພີ່ນ້ອງເອີຍເນາະ. ຫວາຍປູກນະນ້ອງ? ແມ່ນ. ປູກຂາຍເນາະ ພີ່ນ້ອງເອີຍ. ເອົາເມືອແກງອ່ອມໃສ່ໝູນີ້ ໂອ້ ຄັກ ກະດູກໝໍ້ກະດູກໝູ ພີ່ນ້ອງເອີຍເນາະ ສຸດຍອດລະເນາະ. ສາມພູດ. ອາຈານລາຍັງບໍ່ທັນເມືອມື້ນີ້ນະ. ໂອ້ ຂ້ອຍເມືອຄັບ ບໍ່ໄດ້ຫຍັງດອກຂ້ອຍນະ. ບໍ່ເອົາດອກ ຄະແນນບໍ່ເອົາລະ ເອົາແຕ່ຜັກກູດເທົ່ານັ້ນແຫຼະ. ກໍຄືທີ່ເຈົ້າຮູ້ແຫຼະຫາ ກະເປົາຂ້ອຍກໍເຕັມໝົດແຫຼະ ກະເປົາກໍໄດ້. ໂອ້ ພີ່ນ້ອງເອີຍເນາະ ແບບນີ້ກໍເມືອປອກກໍອັນນັ້ນເນາະ. ເຈົ້າບໍ່ມີບໍ່ຕອກມັດ? ບໍ່ມີ. ຕອກກໍບໍ່ມີບໍ່? ມີຕອກມັດກໍມັດຄົນລະອັນນັ້ນ ມັດຄົນລະມັດລະມັດເນາະ ໃຫ້ເພິ່ນ. ເພິ່ນຈັດແຈງເອງເລີຍເດ້ ພີ່ນ້ອງເອີຍເນາະ. ເພາະວ່າເວລາລົງກໍຄືແບບອັນນັ້ນເລີຍ ເພາະວ່າບ່າວໄລນີ້ກໍບ້ານ ກ່ອນຊິຮອດບ້ານດຸງ ກ່ອນຊິຮອດບ້ານຊຸມລຸງເຫີມ ແຕ່ວ່າເປັນຄົນບ້ານດຽວກັນຢູ່ ແຕ່ວ່າກໍບ່າວໄລມາຢູ່ບ້ານນຳເມຍເດ້ເນາະ ຕ້ອງແຍກອອກແບບນີ້. ມັນບໍ່ມີເຊືອກມັດ. ບໍ່ມີບໍ່? ເຄືອເຄຍກໍບໍ່ມີບໍ່? ອ່ະ ພີ່ນ້ອງເອີຍເນາະ ອັນນີ້ໄປຂໍຊື້ເພິ່ນ ຫຼືວ່າຂໍເພິ່ນ? ຂໍ. ມັດສອງຂ້າງ ມັດຝັ່ງນີ້ກັບຝັ່ງນັ້ນເນາະ. ເຊືອກຫຍັງນະເນາະ? ເຊືອກຫຍັງ? ຈັກເຊືອກຫຍັງ? ເອີ ມັນໄປທົ່ວແລ້ວ. ຕອກບໍ່ມີເນາະ. ບໍ່ມີ. ຖ້າມີຕອກຍັງວ່າອັນນັ້ນ. ເຈົ້າລົ້ມໝ່ອງໃດຫະ? ເຈົ້າ ລົດເຈົ້າລົ້ມ? ພຸ້ນ ຢູ່ນອກຫັ້ນ ໄກຮ້ານຫັ້ນ. ອໍ ນຳໝ່ອງເປັນຂຸມຫຼາຍໆຫັ້ນຫະ? ແມ່ນ. ໂອ້ ທາງເຂົ້າຫັ້ນເນາະ. ຂະໜາດຂ້ອຍຍັງຢາກລົ້ມ ມັນເລິກແຮງອີ່ຫຼີເດ້. ເວລາເຮົາໂຕນລົງຫະ ເຈົ້າວ່າເຈົ້າໂຕນໝ່ອງຂຸມບໍ່ຈະ? ແມ່ນ. ຂ້ອຍກໍເກືອບເດ້ ຂ້ອຍກໍໄດ້. ຖືໜໍ່ໄມ້ນະ ໜໍ່ໄມ້ໃສ່ຂ້າງໜ້າ. ມັນລົດຈັກຊິລະວັງຫຍັງເນາະ ລະວັງໜໍ່ໄມ້ແດ່ ລະວັງຄົນແດ່ ພີ່ນ້ອງ ລະວັງລົດນະ ມັນລື່ນເດ້ເນາະ. ເຈົ້າກໍເກັ່ງເນາະ ຂັບມາແບບ ປໍ ໃນໝ່ອງນີ້ນີ້ ຄືແບບເວລາເຮົາໂຕນລົງນະ ບຸ້ມລົງໂລດລົດນະ ຄືມັນຊິລົ້ມ. ດີແຕ່ແບບວ່າຮອຍລົດໃຫຍ່ເຂົາເຈົ້າທ່ຽວຫັ້ນນະ ເຮົາທ່ຽວອັນຮອຍລົດໃຫຍ່ເຂົາເຈົ້າ ຖ້າເຮົາ ຈະນອນດອກ. ຢູ່ຕະຫຼາດດົງເຂົາເຈົ້າຂາຍປະມານ 50 ພັນເດ້. ມັນຫຍັງ? ນີ້ແຫຼະ ມັດໜຶ່ງນີ້. ແມ່ນ ມັດໜຶ່ງບໍ່ 50 ກໍ 40 ນີ້ແຫຼະ. ເອົ້າ ຈັກອັນນັ້ນ ກໍບໍ່ໄດ້ຫຼາຍ ກໍຊິນີ້ແຫຼະ ກໍຊິສູສີກັນນີ້ແຫຼະ ປະມານຫ້າ ຫົກ ເຈັດລຳນີ້ແຫຼະ ປະມານນີ້ແຫຼະ. ຂາຍແພງເດ້ ເຂົາເຈົ້າຂາຍໄດ້ກຳໄລ ຂາຍຫວາຍນີ້. ຢູ່ນີ້ 20 ພັນ. ສ່ຳນີ້ 20 ບໍ່ ສ່ຳນີ້? ອັນນີ້ມັນຂາຍເນາະ ປະມານ 20 ພັນ. ເອົາເມືອອັນນັ້ນ ອັນນ່າ ເຜົາໄຟ ເຜົາໄຟແລ້ວກໍຕຳປົ່ນ. ແຕ່ໃຜມັກຂົມດອກ. ນ້ອງກໍບໍ່ມັກ. ເຈົ້າມັກບໍ່ຂົມ? ບໍ່. ຂ້ອຍກໍບໍ່ປານໃດເລື່ອງຂົມນີ້ ແບບຂົມແຮງກິນບໍ່ໄດ້. ກະແນມທຳມະດາແຫຼະ ໄດ້ຢູ່ຂ້ອຍ. ຄືຫວາຍນີ້ ແລ້ວແຕ່ຄົນມັກ ພີ່ນ້ອງເອີຍເນາະ. ຖ້າຄົນມັກຂົມກໍຄືຊິກິນໄດ້ຢູ່ ແບບວ່າໄປເຜົາໄຟແລ້ວກໍປອກເອົາເນື້ອຂ້າງໃນມາເນາະ. ເຂົາເດ້. ມັນມີບໍ່ຫວາຍຂົມຫວາຍຫວານ? ແນວວ່າ ບໍ່ມີ. ມີແຕ່ຂົມຢ່າງດຽວ. ແມ່ນ. ຢູ່ພູຫັ້ນມີ ຫວາຍໂຕມັນບໍ່ໄດ້ຂົມມັນມີ. ອໍ ແມ່ນລະ ເຫັນຢູ່ ເຫັນອັນແມ່ນ້ອງນ້ຳນະໄປຫາເອົາມາແຕ່ໃນພູນະ ລາວວ່າບໍ່ຂົມຫວາຍໂຕນີ້ ລາວວ່າ. ແມ່ນ ຢູ່ພູຫັ້ນ ແຕ່ແມ່ນ ຫວາຍແບບວ່າໂຕນັ້ນນະ ມັນໜາມບໍ່ຫຼາຍລາວວ່າໂຕນະ ແມ່ນບໍ່ເນາະ? ໂຕນີ້ແມ່ນຫວາຍເຂົາປູກ ມັນຂົມ. ຫວາຍເຂົາປູກຄືກັນກັບໃນບ້ານຂ້ອຍນີ້ນະ ບາງທີມັນກໍເກີດເອງຫວາຍນີ້ ເຈົ້າເອົາໄປ ອັນນ່າ ໝາກມັນນະ ເຂົາເຈົ້າເອົາໄປຕຳກິນ. ເຈົ້າເຄີຍກິນບໍ່ຕຳໝາກຫວາຍ? ເຄີຍຢູ່. ເຄີຍຢູ່ບໍ່? ຕຳໃສ່ມົດແດງ. ແມ່ນ. ເອົ້າ ກິນຄືກັນຢູ່ເນາະ ຊະເນາະ. ກິນ. ໂອ້ ຄືກັນຢູ່ຊະ. ໂອ້ ຕະກີ້ຊຸມຂ້ອຍຕຳກິນດີເດ້ ຫວາຍນີ້ ອັນນັ້ນມັນ ໝາກມັນນະ ຕຳກໍຕ້ອງຕຳໝາກທີ່ມັນອ່ອນໆເນາະ ໝາກມັນແກ່ແລ້ວ ອັນນັ້ນບໍ່ໄດ້ເນາະ ນ້ອງຫົວເນາະ. ແມ່ນ. ມັນຫຍ້ຳກິນແລ້ວມັນແບບ ມັນແຂງພີ່ນ້ອງ ຢູ່ເນື້ອຂ້າງໃນມັນ ຕ້ອງເອົາໝາກທີ່ອ່ອນໆ ຕຳພໍດີແຊບ. ໜໍ່ໄມ້ແບ່ງແບບໃດບັດນີ້ ໃຫ້ເຂົາເຈົ້າແບ່ງກັນແບບໃດ? ບໍ່ຮູ້ ໃຫ້ເຂົາເຈົ້າແບ່ງເອງກໍໄດ້. ຈັກແຫຼະ ຂ້ອຍກໍບໍ່ຮູ້ຄືກັນ ແລ້ວແຕ່ເຈົ້າດອກ. ເຂົາທາງບ້ານດຽວກັນ. ລຸງເຮີມກັບບ່າວບຸນຫາທາງດຽວກັນ. ບ່າວໄລເດ້? ບ່າວໄລຄົນລະທາງ ອັນນ່າ ຄົນລະທາງ. ອ້າວ ຄົນລະທາງອີກຫວາ? ແມ່ນ. ເຈົ້າກໍມີແຕ່ ບັດບ່າວໄລມາ ເຈົ້າກໍແບ່ງໃຫ້ບ່າວໄລກໍໄດ້. ໂອ້ ຄິດວ່າເພິ່ນຊິເມືອພ້ອມກັນກັບຂ້ອຍຊັ້ນດອກ ເມືອກ່ອນຂ້ອຍ ຕ້ອງໂທຖາມບ່າວໄລແລ້ວຊັ້ນຂ້ອຍ ສະແດງວ່າຂ້ອຍກໍເມືອຜູ້ດຽວຕົວະຊັ້ນ. ຍັງອີກມື້ໜຶ່ງ ນອນອີກມື້ໜຶ່ງນະ ມື້ວັນອາທິດ ມື້ອື່ນວັນອາທິດ ມື້ຮືວັນຈັນເດີນທາງ. ຜັກກູດນ້ຳຖ້ວມເບິດແລ້ວບໍ່ຈັກ? ມີຢູ່ບໍ່ເນາະ? ໝົດນ້ຳຖ້ວມແລ້ວບໍ່ຈັກ? ນ້ຳຖ້ວມກໍບໍ່ໄດ້ກິນແລ້ວ. ຊິໄປຫາລອງເບິ່ງ. ເຈົ້າຈະໄປຫາໃຫ້ຂ້ອຍ? ແມ່ນ. ຂ້ອຍສັ່ງປະຕູແລ້ວເມື່ອວານນີ້ ແລ້ວ ກໍບໍ່ຮູ້ຄືກັນຈັກໄດ້ຈັກບໍ່ ແຕ່ວ່າໄປຫາລອງເບິ່ງ ແລ້ວໜ້າຊິໄດ້ຫຼາຍ. ບ້ານຊຸມເຈົ້າມີບໍ່ຜັກການຈອງ? ຜັກການຈອງ ມີບໍ່ຫຼາຍ. ອໍ ຜັກການຈອງແບບວ່າເຂົາເຈົ້າເອົາມັກມາກິນກັບຕຳບັກຫຸ່ງດອກເນາະ. ເຈົ້າກິນເຂົ້າເຊົ້າແລ້ວເຈົ້າໄປບໍ່? ຫຶ? ເຈົ້າກິນເຂົ້າເຊົ້າແລ້ວເຈົ້າກໍໄປ? ຍັງບໍ່ທັນໄດ້ກິນ. ອ້າວ ເຈົ້າບໍ່ຢາກ? ໄປເລີຍ ຕື່ນເຊົ້າມາແລ້ວໄປ. ອໍ ຕື່ນແຕ່ຈັກໂມງ? 5 ໂມງ. 5 ໂມງ. ໄປແຕ່ 5 ໂມງເບິ່ງ ກັບມາປະມານ ຕອນຂ້ອຍເຂົ້າມານັ່ງບໍ່ດົນປານໃດ ນ້ອງຫົວເພິ່ນກໍຂີ່ລົດຈັກມາປະມານ 12 ໂມງ ເພິ່ນມາຮອດນີ້ ພີ່ນ້ອງເອີຍເນາະ. ພໍໄປຫຼາຍຊົ່ວໂມງເນາະເຈົ້າເນາະ 5 6 7 8 9 10 11 12 ປະມານ 6-7 ຊົ່ວໂມງ. ໄປຫຼິ້ນເຮືອນເອື້ອຍເລີຍ. ເຂົ້າປ່າບໍ່ຢ້ານຜີຫຼອກບໍ່ແຕ່ເຊົ້າ? ບໍ່. ຮະ? ບໍ່. ໃຜພາເຈົ້າໄປເອົາໜໍ່ໄມ້ນີ້ຫົວ? ເອື້ອຍ. ຝົນຕົກຄືເກົ່າເນາະ. ປຽກຂະໜາດເລີຍພີ່ນ້ອງເອີຍເນາະ ປຽກມະຍູດມະຍີດເລີຍເນາະ. ໄປມາລົດຈະຊິເປັນໄຂ້ຍ້ອນນີ້ເນາະ. ຝົນກໍຈັກມື້ໃດແລ້ວມັນຊິຢຸດພີ່ນ້ອງເນາະ ຍັງບໍ່ໄດ້ຊິໜາວ ບໍ່ໜາວຈັກເທື່ອ. ແມ່ເຈົ້າກໍໄປຮູດເຂົ້າ. ແມ່ນ. ປໍ ຝົນຕົກກໍໄປຮູດເຂົ້າບໍ່ນີ້ເນາະ? ມື້ເຊົ້ານີ້ບໍ່ໄດ້ຕົກ. ແດດປ່ຽງ ໆ. ບໍ່ໄດ້ແດດ ແຕ່ມັນຊິມືດນີ້. ຄຶ້ມບໍ່? ແມ່ນ. ຢູ່ເຊໂປນແດດໄດ໋. ແດດບໍ່? ແມ່ນ ແດດແຮງໆ ອະ. ພໍອອກມາຮອດພີ້ ຮອດບ້ານແກ້ງຈອງວ່າຝົນຕົກຈາກໆມາໃສ່ເອີຍ ໄວ້ໃຈບໍ່ໄດ້ເລີຍຝົນ. ນ້ອງຂັບລົດມາແຕ່ບ້ານແກ້ງຫຼວງ ມາແຕ່ບ້ານເອື້ອຍ ໜາວຈົນສັ່ນ. ຝົນຕົກ. ໂອ້ ອັນນີ້ນະ ມາແຕ່ບ້ານແກ້ງຫຼວງບໍ່ນີ້ນະ? ແມ່ນ. ບ້ານແກ້ງຫຼວງ ເບິ່ງ ຜ່ານບ້ານໜອງໄຊ ແລ້ວກໍບ້ານອາດອນ ຂຶ້ນໄປພຸ້ນກໍບ້ານແກ້ງຫຼວງ. ແກ້ງຫຼວງໃນ ຫຼື ແກ້ງຫຼວງນອກ? ແກ້ງຫຼວງນອກ. ແກ້ງຫຼວງໃນຂ້ອຍເຄີຍເຂົ້າໄປຢູ່ ເຄີຍເຂົ້າໄປຖ່າຍຄອບຄົວໄອ້ພໍ່ຕູ້ອີ່ຫຍັງວະ ທີ່ວ່າລາວໄດ້ເມຍສອງຫັ້ນເດ້ ພໍ່ຕູ້ ຈັກພໍ່ຕູ້ອີ່ຫຍັງແຫຼະ ຈະລືມແລ້ວ ບໍ່ໄດ້ເຂົ້າໄປຊິເປັນປີແລ້ວ. ລາວໄດ້ເມຍສອງດອກ ອັນນັ້ນລູກລາວນະຊື່ອີ່ຫຍັງເນາະ ເຈົ້າກໍບໍ່ຈັກດອກ ເພາະວ່າເຈົ້າບໍ່ແມ່ນຄົນບ້ານນັ້ນ. ບໍ່ ຖ້າອ້າຍຮູ້ຊື່ລູກລາວ ນ້ອງຊິຮູ້. ລູກລາວຜູ້ຊາຍດອກ ເມຍລາວນະ ເມຍທີສອງຫັ້ນໄດ້ລູກ ແຕ່ເມຍທີໜຶ່ງຫັ້ນບໍ່ໄດ້ລູກຈັກຄົນ. ບໍ່ຮູ້ ບໍ່ຮູ້ ຂ້ອຍກໍລືມລະ. ຊື່ຄ້າຍໆຄືຝຣັ່ງ ຝຣັ່ງນີ້ນະ ລູກລາວ. ໂອ້ໂຫ ໂອ້ຍ ພໍແລ້ວ ກະຢ່າດອກເນາະ ນຶກບໍ່ອອກແລ້ວ. ເອື້ອຍເຈົ້າໄປເອົາຢູ່ຫັ້ນຜົວເນາະ. ໂດຍ. ເປັນໃດຫັ້ນ ເຮືອນຊານລ້ານແປດລາວ? ຄືກັນກັບເຈົ້ານີ້ບໍ່ ຫຼືວ່າມີກວ່າເຈົ້າບໍ່? ລາວມີ. ຮະ? ລາວມີ ລາວຢູ່ນຳປູ່ນຳຍ່າ. ເອົາ ຍັງບໍ່ໄດ້ອອກເຮືອນບໍ່? ໂອ້ ຄິດວ່າອອກເຮືອນອອກຫຍັງແລ້ວ ອອກຕ່າງແລ້ວຍັງເນາະ? ຍັງ. ກໍຄືແບບຄົນທິດເຈົ້າຫັ້ນນະ? ເອື້ອຍເຈົ້ານະ? ແມ່ນ. ໄດ້ລູກຈັກຄົນລະ? ສອງ. ສອງ ທີ່ວ່າມາມື້ນັ້ນຫັ້ນລະຫວາ? ແມ່ນ. ສາມ ແຕ່ວ່າເສຍແລ້ວຜູ້ໜຶ່ງ ຍັງເຫຼືອສອງ. ເສຍຜູ້ໜຶ່ງ ເຫຼືອສອງບໍ່? ໂດຍ. ໄປເອົານຳລາວຫັ້ນເນາະ? ແມ່ນ. ໜໍ່ໄມ້ກໍໃຫ້ລາວພາໄປຫາ. ແມ່ນ. ເພາະວ່າທາງນີ້ມັນຕ້ອງຂ້າມເຊໄປ ລອຍນ້ຳ. ແມ່ນ ນ້ຳຖ້ວມກໍເລີຍໄປບໍ່ໄດ້. ເລິກບໍ່ເນາະ ຕອນນີ້ເນາະ ນ້ຳເນາະ? ເລິກ ນ້ຳຂຶ້ນ ພຽງຄໍເລີຍຕິ ຝົນຕົກເນາະ. ເວລາໄປຫານັ້ນຫານີ້ກໍຕ້ອງຂ້າມເຊໄປພຸ້ນເນາະ. ແມ່ນ. ຄະແນນວ່າຫາພໍໄດ້ກິນນີ້ກໍຫາແຖວນີ້ກໍໄດ້ເນາະ. ໄດ້ ມັນກໍບໍ່ຕ້ອງໄປໄກຫັ້ນນະ ພີ່ນ້ອງເອີຍເນາະ. ແຖວຫ້ວຍແຖວຮ່ອງກໍມີບໍ່ຈັກ ກໍໜໍ່ໄມ້. ລົງໄປນີ້ ມີໄຮ່ນາບໍ່ໄດ້ລົງໄປນີ້ເນາະ? ບໍ່. ບໍ່ມີບໍ່? ມັນເປັນຮ່ອງບໍ່? ມັນເປັນຫ້ວຍ. ອໍ ເປັນຫ້ວຍເນາະ. ນີ້ແມ່ນໜອງ ໜອງສັກ. ເອົາ ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ມາກໍຖືກເພິ່ນໄປຫາຂອງຝາກຂອງຕ້ອນ ໄປຂອງຝາກຂອງຕ້ອນມາໃຫ້ທີມງານ ພີ່ນ້ອງເອີຍ ນ້ອງຫົວກໍໄດ້ເນາະ. ບໍ່ວ່າໃຜຊິກັບ ກໍໄດ້ຂອງຝາກຈາກນ້ອງຫົວ ພີ່ນ້ອງເອີຍເນາະ. ຫາໃຫ້ ໂອ້ຍ ຕື່ນແຕ່ເຊົ້າໆ ລາວກໍໄດ້ເນາະ. ກໍບໍ່ຮູ້ວ່າຊຸມລຸງເພິ່ນຊິກັບເຂົ້າມາອີກບໍ່ເນາະ. ກໍຍັງບໍ່ຮູ້ ເພາະວ່າຂ້ອຍເຂົ້າມາກໍບໍ່ໄດ້ເຫັນຊຸມລາວເດ້. ໄດ້ຍິນໃຜເວົ້າວ່າລາວເຂົ້າມາ? ເອື້ອຍ. ເອື້ອຍເຈົ້າບໍ່? ແມ່ນ. ໃຊ່ ຮອຍລົດກໍບໍ່ເຫັນ ເຫັນເຂົາເຈົ້າກັບລົດກັບຫຍັງເນາະ ຫຼືວ່າຄົນລະຄົນບໍ່? ບໍ່ຮູ້. ບໍ່ໄດ້ມີຮອຍລົດໃດ ຮະ ຫຼືວ່າຮອຍລົດບ່າວບຸນບໍ່ນີ້ ມື້ວານນີ້ບໍ່ ຫຼືວ່າມື້ນີ້? ໜ້າຈະມື້ນີ້. ຮະ? ເນາະ ນີ້ເດ້ ນີ້ຮອຍລົດນີ້ ຈະແມ່ນບໍ່ຈັກຊະນີ້. ໜ້າຈະມື້ນີ້ແຫຼະ. ອໍ ແມ່ນແຫຼະຊະນີ້ ນີ້ຮອຍລົດນີ້. ຢ້ານເຂົາເຈົ້າບໍ່ເຂົ້າມາແລ້ວວ່າຊະ. ເອີ ຢ້ານແມ່ນ ຢ້ານແມ່ນເນາະ. ເອົ້າ ຫາຂອງຝາກໄປໃຫ້ແລ້ວ. ຫາຂອງຝາກບໍ່ມາເອົານີ້ ໂອ້ ເນາະ ຕົ້ມກິນເອງ. ເສຍຄວາມຮູ້ສຶກແຫຼະ. ເອີ ອຸດສ່າໄປຫາມາໃຫ້. ໂອເຄ ໂອເຄ ດຽວໂທຫາເພິ່ນຊະເນາະ. ໂທຫາລຸງເຮີມກັບບ່າວບຸນເພິ່ນກ່ອນ ວ່າເພິ່ນຢູ່ໃສຕອນນີ້ເນາະພີ່ນ້ອງ. ເອົາ ຂໍໂຕເລີຍເດີພີ່ນ້ອງເດີເນາະ ຢູ່ດີມີແຮງ ຂອບມົກຂອບໃຈ ຂອບຄຸນຫຼາຍໆ ຂອບໃຈນ້ອງຫົວລ່ວງໜ້າເນາະ. ດຽວຈະໄປຫາຜັກກູດມາໃຫ້ ໄດ້ບໍ່ໄດ້ກໍຂອບໃຈໄວ້ກ່ອນເນາະ ບໍ່ເປັນຫຍັງພີ່ນ້ອງເອີຍເນາະ. ຂອບໃຈເດີ. ໂດຍ. ນ້ຳກໍຝົນຕົກບໍ່ແຮງ ໄດ້ແຕ່ສ່ຳນີ້ພີ່ນ້ອງເອີຍເນາະ. ອັນນັ້ນຍັງຢູ່ບໍ່ຊະນ້ອງ? ຍັງ. ຍັງເຫຼືອບັກຕຸກບໍ່? ແມ່ນ. ເອີ ບາດມັນເບິດແລ້ວເຈົ້າກໍໃສ່ລໍ້ໄປຍູ້ເອົາເນາະ. ແມ່ນ. ກໍເມື່ອຍຢູ່ບໍ່ຍູ້ລໍ້? ບໍ່ ເພາະວ່າມັນບໍ່ໄດ້ ເມື່ອຍແຫຼະ. ແບກນ້ຳແຕ່ນ້ຳເຊໄປຮອດ. ແບກນ້ຳນີ້ຕິເນາະ ມັນເມື່ອຍເນາະ. 20 ລິດພີ່ນ້ອງ ແຕ່ລະຕຸກນີ້ 20 ລິດເບິດເລີຍເນາະ. ເວລາແບກຂຶ້ນຈາກໝ່ອງນ້ຳເຊກໍ ຖ້າໃຜບໍ່ອັນນັ້ນກໍ ໂຢ ບໍ່ແຂງແຮງກໍພໍດີແຫຼະພີ່ນ້ອງ ລື່ນລົງໂລດແຫຼະເນາະ ເພາະວ່າມັນສູງເດ້ພີ່ນ້ອງ ບ່ອນທີ່ເຮົາຍ່າງຂຶ້ນມານະເນາະ ຫົວເນາະ. ແມ່ນ. ມື້ນັ້ນກໍຈົນຊິພະລາດພີ່ນ້ອງເອີຍເນາະ. ຝົນຕົກບັດນີ້ແຮງມື່ນບໍ່ຈັກເຂົາເນາະ. ແມ່ນ. ໄປຕັກບໍ່ໄດ້ແລ້ວ ຝົນຕົກ. ຕັກບໍ່ໄດ້ ຝົນຕົກພີ່ນ້ອງເອີຍເນາະ. ຫ້ອງນ້ຳກໍໃຊ້ນ້ຳນັ້ນນີ້ແຫຼະ ເອົາເຂົ້າໄປແລ້ວກໍເອົາໃສ່ນຳເນາະ ໃສ່ເຮັດຢູ່ເຮັດກິນນຳພີ່ນ້ອງເອີຍເນາະ. ໃຄແນ່ແຕ່ມີຫ້ອງນ້ຳໃຊ້ແລ້ວເນາະ ສະບາຍຢູ່ພີ່ນ້ອງເອີຍ ບໍ່ໄດ້ແລ່ນເຂົ້າປ່າປານໃດ. ແຕ່ລະເທື່ອມາເຫັນນ້ອງຫົວເພິ່ນແລ່ນເຂົ້າປ່າພຸ້ນແຫຼະເນາະ ປວດທ້ອງປວດໜັກປວດເບົາກໍແລ່ນເຂົ້າປ່າພຸ້ນ. ກາງຄືນນີ້ຢ້ານບໍ່ໄຫວນີ້ ຢ້ານຂ້າມຫ້ວຍນີ້ເດ້ ເຂົາວ່າ ແຕ່ກີ້ໃດເນາະ. ແຕ່ຄຸມື້ນີ້ເອີຍ ປວດທ້ອງເດ້ ກໍລົງມາເຂົ້າຫ້ອງນ້ຳແລ້ວ. ແມ່ເຈົ້າຍັງບໍ່ໄດ້ໃຊ້ບໍ່ຊະນ້ອງ? ລາວບໍ່ໃຊ້ເລີຍບໍ່? ຍັງບໍ່ທັນໄດ້ໃຊ້ ບໍ່ກ້າໃຊ້. ໂພດໂພເນາະ. ບັດນ້ອງເຈົ້າໃຊ້ເປັນບໍ່ຊະ? ນ້ອງກໍບໍ່ໃຊ້ຄືກັນ. ນ້ອງກໍບໍ່ໄດ້ໃຊ້ ມີແຕ່ເຈົ້າຜູ້ດຽວ. ອາໂກເນາະ. ຄືວ່າແຫຼະ ຄົນບໍ່ເຄີຍໄປເມືອງໄປຫຍັງເນາະ. ແມ່ນ. ເພິ່ນກໍບໍ່ມີປະສົບການແບບວ່າໄປຫາງານຫາການ ໄປເຮັດງານເຮັດຫຍັງຫັ້ນນະ ຄົນແຕ່ກີ້ພີ່ນ້ອງເອີຍເນາະ ຢູ່ແຕ່ໃນເຮືອນ. ກໍຄືນ້ອງຫົວລາວພັດໄປເຮັດງານ ໂອ້ ຢູ່ສະຫວັນ ຢູ່ວຽງຈັນ ສອງບ່ອນແຫຼະ. ລົດຮູ້ຈັກຕິບາດນີ້ເນາະ ຄວາມສະດວກ ຄວາມບໍ່ສະດວກເປັນແບບໃດ. ອັນນີ້ຝົນຕົກຟ້າລົງກໍບໍ່ເຂົ້າຮອດຫ້ອງນ້ຳ ແລ່ນເຂົ້າປ່າພຸ້ນເນາະ. ເອີຍເນາະ ພີ່ນ້ອງເອີຍເນາະ. ອ້າວ ກໍບໍ່ຕິເພິ່ນແຫຼະພີ່ນ້ອງເນາະ ນ້ອງຫົວເນາະ. ໄປພໍ້ກັນໃໝ່ພີ່ນ້ອງເອີຍ ຢູ່ດີມີແຮງ. ສະບາຍດີນ້ອງຫົວ. ສະບາຍດີ. ພໍ້ກັນໃໝ່.